ເນາະ ພໍ່ແມ່ປະຊາຊົນມາຮອດລະ ມານັ່ງຕັ່ງເດີເນາະ ມານັ່ງຕັ່ງເດີເນາະ ນັ່ງທາງດ້ານຫຼັງເນາະ. ອັນຄະນະປະທານເຂົ້າສູ່ພິທີ ຂໍເຊີນບັນດາທ່ານພວກເຮົາລຸກຂຶ້ນຕົບມືຕ້ອນຮັບເພິ່ນເນາະ. ຮຽນບັນດາທ່ານການນຳພັກລັດ, ບັນດາທ່ານຄະນະກຳມະການຈັດງານ, ບັນດາທ່ານແຂກເຊີນຈາກພາຍໃນ ແລະ ຕ່າງປະເທດທີ່ນັບຖື ແລະ ຮັກແພງ. ມື້ນີ້ພວກຂ້າພະເຈົ້າທັງສອງ ສຸວັນທອງ ປັນຍາຂັນ ພ້ອມດ້ວຍ ທັດສະດາ ສຸກວິໄລວົງ ຮັບໜ້າທີ່ບັນຍາຍເປັນຄະນະຈັດຕັ້ງໃນມື້ນີ້. ຂໍຕ້ອນຮັບບັນດາທ່ານເຂົ້າສູ່ພິທີປະກາດຮັບຮອງບ້ານໃຫຍ່ ບ້ານຫຼັກ 32 ເປັນຕົວເມືອງໃນຊົນນະບົດ. ພັດທະນາເມືອງໄຊໃຫ້ເປັນນະຄອນຕາມເງື່ອນໄຂ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ເລີ່ມຕົ້ນ ເລີ່ມຕົ້ນ ຂໍເຊີນ. ສະໜາມມ້ານີ້ ຂໍຕ້ອນຮັບບັນດາທ່ານ ຕ້ອນຮັບບັນດາທ່ານເຂົ້າສູ່ການສວນສະໜາມ ນຳໜ້າມາດ້ວຍກອງດຸລິຍາງ. ກອງດຸລິຍາງເຍົາວະຊົນ 2 ທັນວາ ເຊິ່ງເປັນຕົວແທນໃຫ້ເຍົາວະຊົນທີ່ເປັນໜໍ່ແໜງຂອງປະເທດຊາດ, ເຊິ່ງພັກ ແລະ ລັດກໍໄດ້ເອົາໃຈໃສ່ສຶກສາອົບຮົມ, ປົກປ້ອງ, ທະນຸຖະໜອມ, ບຳລຸງ, ກໍ່ສ້າງ ແລະ ສົ່ງເສີມສຸຂະພາບ ອັນເປັນສ່ວນສຳຄັນໃນການກໍ່ສ້າງບຸກຄະລາກອນ ໃນການພັດທະນາຊັບພະຍາກອນມະນຸດ. ເຍົາວະຊົນ ແລະ ອະນຸຊົນ ຊຶ່ງເປັນອະນາຄົດຂອງປະເທດຊາດ, ປຽບເໝືອນແຜ່ນແພສີຂາວທີ່ສະອາດ ທີ່ທົ່ວສັງຄົມເປັນເຈົ້າພາບຮ່ວມກັນໃນການພັດທະນາ ແລະ ຍົກລະດັບ ເພື່ອໃຫ້ເປັນຜູ້ໃຫຍ່ທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດ ແລະ ມີພະລັງທີ່ແຂງແກ່ນ ເພື່ອສືບທອດພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕາມມາດ້ວຍຂອດກຳລັງເຍົາວະຊົນຊາວໜຸ່ມ. ການຈັດຕັ້ງເຍົາວະຊົນທັນວາ ແມ່ນອົງການຈັດຕັ້ງມະຫາຊົນຂອງເດັກນ້ອຍ ທີ່ມີຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເປັນຜູ້ຊີ້ນຳ, ໂດຍການເຕົ້າໂຮມເອົາເດັກນ້ອຍເຂົ້າຮ່ວມໃນການຝຶກຝົນຫຼໍ່ຫຼອມເຍົາວະຊົນ, ອະນຸຊົນ ໃຫ້ກາຍເປັນຜູ້ສືບທອດ ແລະ ເປັນກຳລັງແຮງໃຫ້ແກ່ການປະຕິວັດ, ໂດຍພັກປະຊາຊົນປະຕິວັດລາວ ມອບຄວາມຮັບຜິດຊອບໃຫ້ແກ່ຊາວໜຸ່ມໂດຍກົງ, ນຳພາຂະບວນການ ເປັນຕົ້ນແມ່ນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ 4 ຮູ້ຂອງເຍົາວະຊົນ. ຕາມມາດ້ວຍກ້ອນກຸ່ມເສດຖະກິດ ໂດຍມີນາງສາວຖືປ້າຍຄຳຂວັນ. ປະຊາຊົນບ້ານຫຼັກ 32 ມີຄວາມພູມໃຈເປັນຢ່າງຍິ່ງ ທີ່ໄດ້ຮັບນາມມະຍົດບ້ານໃຫຍ່ເປັນຕົວເມືອງຊົນນະບົດ. ກ້ອນເສດຖະກິດພັກ ແລະ ອົງການປົກຄອງບ້ານ ກໍໄດ້ສຸມໃສ່ໃນການພັດທະນາເສດຖະກິດສັງຄົມຂອງກຸ່ມບ້ານ ດ້ວຍການຊຸກຍູ້ສົ່ງເສີມປະຊາຊົນເຂົ້າຮ່ວມໃນການສ້າງເສດຖະກິດ ໂດຍຈາກຄອບຄົວ ແລະ ເປັນກຳລັງແຮງທີ່ສຳຄັນໃນການຜະລິດກະສິກຳ, ປູກຝັງ, ລ້ຽງສັດ ແລະ ປຸງແຕ່ງ, ສ້າງໃຫ້ເປັນຕົວເມືອງນ້ອຍໃນຊົນນະບົດ ດ້ວຍການປະສານສົມທົບກັບຫຼາຍພາກສ່ວນ. ຕິດຕາມມາດ້ວຍກ້ອນກຳລັງສິລະປະວັນນະຄະດີ. ປະຊາຊົນບັນດາເຜົ່າພາຍໃນບ້ານມີມູນເຊື້ອວັດທະນະທຳອັນດີງາມ, ມີຄວາມສາມັກຄີ, ດຸໝັ່ນຂະຫຍັນພຽນໃນການອອກແຮງງານທຳການຜະລິດຕາມເງື່ອນໄຂ ແລະ ທ່າແຮງຂອງແຕ່ລະຄອບຄົວ. ການປົກປັກຮັກສາຮີດຄອງປະເພນີ, ສິລະປະວັດທະນະທຳບັນດາເຜົ່າ ເປັນວຽກງານໜຶ່ງໃນການປົກປັກຮັກສາ ແລະ ສົ່ງເສີມມູນເຊື້ອອັນດີງາມບັນດາເຜົ່າ, ໂດຍສະເພາະແມ່ນການຂັບລຳ, ການຟ້ອນ, ແລະ ຕິດຕາມມາດ້ວຍກ້ອນກຳລັງວັດທະນະທຳ ແລະ ພໍ່ແມ່ປະຊາຊົນທີ່ຂອງເດັກບັນລຸຕາມແຜນການທີ່ວາງໄວ້. ການບໍລິການດ້ານສຸຂະພາບ ແລະ ສຸກສາລາ ກໍໄດ້ໃຫ້ການກວດສຸຂະພາບ, ປິ່ນປົວ, ຢອດຢາ, ສັກຢາປ້ອງກັນພະຍາດຕ່າງໆ ໃຫ້ກຸ່ມເປົ້າໝາຍ. ບ້ານຫຼັກ 32 ເປັນໃຈກາງເປົ້າໝາຍສ້າງບ້ານໃຫຍ່ໃຫ້ເປັນຕົວເມືອງນ້ອຍໃນຊົນນະບົດ ປະກອບດ້ວຍຫົກເຜົ່າ ຄືເຜົ່າລາວລຸ່ມ. ສະຫຍາມນາມວ່າ ຜູ້ແມ່ນຄົນຂອງພັກ, ແມ່ນແມ່ພິມຂອງຊາດ, ແມ່ນນັກວິສະວະກອນຫຼໍ່ຫຼອມດວງວິນຍານຂອງມະນຸດ, ເປັນບໍ່ຫຼໍ່ຫຼອມຂອງຄົນ. ຍາມໃດຄູກໍປະຕິບັດໜ້າທີ່ສິດສອນ, ຖ່າຍທອດຄວາມຮູ້, ສຶກສານັກຮຽນໃຫ້ກາຍເປັນຄົນທີ່ມີຄວາມຮູ້ຄວາມສາມາດ. ຕາມມາດ້ວຍກ້ອນກຳລັງປ້ອງກັນຊາດ ໄດ້ຈັດຕັ້ງແນວທາງປ້ອງກັນຊາດໃນທົ່ວຮອບດ້ານ, ໄດ້ຮັບການເອົາໃຈໃສ່ຢ່າງຕັ້ງໜ້າ, ເຮັດໜ້າທີ່ໃນການສຶກສາອົບຮົມການເມືອງແນວຄິດ ໃຫ້ກຳລັງກອງຫຼອນ ແລະ ຢູ່ບ້ານ ແລະ ກຸ່ມບ້ານ ເປັນເຈົ້າການສ້າງພະລາທິການກັບທີ່, ສ້າງກົມກອງໃຫ້ມີຄວາມເຂັ້ມແຂງ, ປັບປຸງກໍ່ສ້າງພື້ນຖານໂຄງລ່າງສຳນັກງານກົມກອງໃຫ້ມີການພັດທະນາດີຂຶ້ນເທື່ອລະກ້າວ. ປະຕິບັດວຽກງານວິຊາສະເພາະທີ່ຂັ້ນເທິງມອບໝາຍ, ຝຶກແອບການເມືອງການທະຫານ ໃຫ້ກຳລັງປ້ອງກັນຊາດ, ປ້ອງກັນກອງຫຼອນ, ພ້ອມທັງໄດ້ແກ້ໄຂໜໍ່ແໜງກໍ່ຄວາມບໍ່ສະຫງົບ ແລະ ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ. ຕາມມາດ້ວຍກ້ອນກຳລັງ ປກສ ກ້ອນກຳລັງປ້ອງກັນຄວາມສະຫງົບບ້ານຫຼັກ 32 ປະກອບມີກ້ອນກຳລັງປ້ອງກັນຄວາມສະຫງົບກຸ່ມບ້ານ ແລະ ບ້ານ ປະຕິບັດໜ້າທີ່ປ້ອງກັນຄວາມສະຫງົບຕິດພັນກັບຮາກຖານ, ນຳພາຄົ້ນຄວ້າເຊື່ອມຊຶມ, ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ ແລະ ຄຳສັ່ງຂອງຂັ້ນເທິງກ່ຽວກັບວຽກງານປ້ອງກັນຄວາມສະຫງົບ, ປົກປັກຮັກສາຄວາມເປັນລະບຽບຮຽບຮ້ອຍໃນຂອບເຂດຄວາມຮັບຜິດຊອບຂອງຕົນ, ປຸກລະດົມຂົນຂວາຍເຊື່ອມຊຶມແນວທາງປ້ອງກັນ. ວຽກງານສາມສ້າງ ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງໄສວ ໃນບາດລ້ຽວໃໝ່ສູ່ຄວາມຈະເລີນ. ນັບວັນຮຸ່ງໃສ ສາມສ້າງກ້າວໄປສູ່ເສັ້ນທາງເດີມ ພ້ອມພຽງໃຈທຸກເຜົ່າກ້າວເດີນ ພາຊາດຈະເລີນຮຸ່ງເຮືອງວິໄລ. ວຽກງານສາມສ້າງ ຄືເສັ້ນທາງລາວຮຸ່ງເຮືອງສີ ທຸກເຜົ່າຊົນຮ່ວມສາມັກຄີ ມີກ້ອນກຳລັງພາຊາດກ້າວໄປ ມີພູມຮ່ວມແຮງ ພາຊາດເຂັ້ມແຂງກ້າວສູ່ຫຼັກໄຊ ພານຳພາສ່ອງເຍືອງທາງໃຫ້ ສາມສ້າງກ້າວໄປບໍ່ໄດ້ລໍຖ້າ. ມີມາສ້າງແຂວງເປັນຫົວໜ່ວຍຍຸດທະສາດ ທຸ່ມເທທຸກຄວາມສາມາດ ເພື່ອປະເທດຊາດເຮົາພ້ອມກັນສ້າງສາ ສ້າງເມືອງເຂັ້ມແຂງ ພ້ອມກັນອອກແຮງໃຫ້ເດີນກ້າວໜ້າ ສ້າງບ້ານເປັນຫົວໜ່ວຍພັດທະນາ ພາຊາດປະຊາໃຫ້ເຂັ້ມແຂງ ຈັບມືກັນເຂົ້າ ເຮົາທຸກຄົນຈົ່ງພ້ອມພຽງໃຈ ອຸທິດຕົນຢາດເຫື່ອແຮງກາຍ ພ້ອມກັນກ້າວໄປສ້າງສາປົວແປງ ວິດທຸກວິດຍາກ ພົ້ນຄວາມລຳບາກ ເຮົາຕ້ອງອອກແຮງ ສາມັກ ເຮົາລາວເອີຍ ຈົ່ງຮັກກັນແທນຜູ້ພັນ ເ ຟ້ອນ ບົດຟ້ອນສັງນະ ບົດຟ້ອນ. ເລກທີ 1734 ລົງວັນທີ 26 ພະຈິກ 2024 ຂໍ້ຕົກລົງວ່າດ້ວຍການຍ້ອງຍໍ ແລະ ຊົມເຊີຍໃຫ້ແກ່ບຸກຄົນ ແລະ ກົມກອງລວມໝູ່ທີ່ມີຜົນງານດີເດັ່ນ. ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບເລກທີ 68 ລົງວັນທີ 14 ທັນວາ 2015, ອີງຕາມດຳລັດວ່າດ້ວຍການແຂ່ງຂັນ ແລະ ຍ້ອງຍໍ, ອີງຕາມຄຳແນະນຳກ່ຽວກັບມາດຕະຖານການຍ້ອງຍໍ, ອີງຕາມໜັງສືສະເໜີຂອງພະແນກພາຍໃນ ສະບັບເລກທີ 1312 ລົງວັນທີ 22 ພະຈິກ 2024. ສອງ ສາມ ຂໍສຽງຕົບມືດັງໆເປັນກຽດ. ເຈົ້າ ອີກເທື່ອໜຶ່ງ ຂໍຮຽນເຊີນທາງທ່ານ ເອົາ ກຽມ ນັບ.